ປັນຜູ້ທີ່ເຮັດໜ້າທີ່ຂອງຕົນທຸກໆໜ້າທີ່ໄດ້ຢ່າງສົມບູນແບບ, ເປັນຜູ້ທີ່ໄດ້ຊື່ວ່າເປັນຜູ້ປະພຶດປະຕິບັດທຳທີ່ແທ້ຈິງ. ເຮົາມະນຸດເປັນສັດປະສົງຄື ເອົາ ຖາມພໍ່ຍ່າກໍໄດ້ ນັ່ງຢູ່ນີ້ ມະນຸດເປັນສັດປະສົງ ຮະ? ນີ້ ພຸດທະເຈົ້າບໍ່ເວົ້າແນວນັ້ນເດ້. ມະນຸດນີ້ເປັນຂອງກາງໆ. ມະນຸດນີ້ເພິ່ນເວົ້າແນວໃດ? ທັນໂຕເສດໂຖມະນຸດເສສຸ ໃນໝູ່ມະນຸດນະ ຄົນທີ່ຝຶກຕົນເທົ່ານັ້ນຈຶ່ງຈະປະເສີດ, ຝຶກຕົນໄດ້ແລ້ວຈຶ່ງຈະປະເສີດ. ຄົນທີ່ຝຶກຕົນບໍ່ໄດ້ ຍັງບໍ່ທັນເປັນຜູ້ປະເສີດ. ເປັນຫຍັງຈຶ່ງວ່າມັນບໍ່ເປັນຜູ້ປະເສີດ? ເພາະວ່າມັນຍັງຈະທຳລາຍໝູ່ຢູ່, ຍັງຈະໄປບຽດບຽນໝູ່ຢູ່ໄດ້. ມືມະນຸດນີ້ເປັນສິ່ງທີ່ມະຫັດສະຈັນ. ມະຫັດສະຈັນຈັ່ງໃດ? ຄົນທີ່ຝຶກຕົນບໍ່ໄດ້, ຄົນທີ່ບໍ່ມີສຳມາທິດຖິນະ, ພ້ອມທີ່ຈະທຳລາຍໂລກ, ທຳລາຍຈັກກະວານ, ທຳລາຍສັງຄົມໄດ້. ເຂົ້າໃຈບໍ່? ແຕ່ຖ້າມືມະນຸດຜູ້ທີ່ມີສຳມາທິດຖິ, ຄວາມເຂົ້າໃຈຖືກ, ພັດເປັນມືທີ່ໃຫ້ໂລກ, ໃຫ້ສັງຄົມ, ໃຫ້ຄວາມສະຫງົບຮົ່ມເຢັນ. ນີ້ ພະພຸດທະເຈົ້າເພິ່ນບໍ່ໄດ້ຍອມຮັບໄດ້ວ່າປະໂຫຍກວ່າມະນຸດເປັນສັດປະເສີດ, ເພິ່ນບໍ່ໄດ້ຍອມຮັບໄດ້ ຈົນກວ່າມະນຸດຈະຝຶກຕົນໄດ້ແລ້ວ ຈຶ່ງຈະເປັນຜູ້ປະເສີດ. ຖ້າຍັງບໍ່ທັນຝຶກຕົນໄດ້ແລ້ວ ກໍຍັງເປັນປຸຖຸຊົນ, ຍັງເປັນຄົນພານ, ພ້ອມທີ່ຈະທຳລາຍລ້າງໄດ້ທຸກສິ່ງທຸກ